ມຂາວ ແຕ່ວ່າຍັງບໍ່ທັນໄດ້ອາບນ້ຳອາບໃນ ກໍຖືວ່າຍັງເວລາຫຼາຍພໍສົມຄວນຢູ່ ຍາດໂຍມບໍ່ຟ້າວໄປໃສ ຄົນບ້ານເຮົາເອງ ແຕ່ວ່າເວລາໃນການເຂົ້າສູ່ພິທີກໍແມ່ນເວລາ 7 ໂມງ ຍາດໂຍມ ຕາມເວລາລາວເຮົານີ້ແຫຼະ 7 ໂມງ ຍາດໂຍມພໍ່ແມ່ຈະໄດ້ເຂົ້າສູ່ພິທີທາງພະພຸດທະສາສະໜາ ຕາມຕາຕະລາງທີ່ເພິ່ນໄດ້ຈັດໄວ້ ແລະ ຍາດໂຍມພໍ່ແມ່ ສະນັ້ນແລ້ວ ຜູ້ທັງບໍ່ທັນໄດ້ອາບນ້ຳ ອາບໃນ ຊ່ວຍໜ້າຊ່ວຍຕາ ໃຫ້ຈະເລີນພອນໄປຊຳລະຮ່າງກາຍ ແຕ່ງໜ້າແຕ່ງຕາ ທາກະແປ້ງແຕ່ງຜົມ ໃຫ້ຈະເລີນພອນໄປແຕ່ງໜ້າແຕ່ງຕາເດີຍາດໂຍມເດີ ພໍ່ແມ່ຂອງເຮົາຫັ້ນແຫຼະ ແລະ ທັງຄະນະຍາດໂຍມທີ່ ໂພດພະ ບ້ານໜອງແກະ. ສົມໂພດພະຢູ່ບ້ານໜອງແຂ ວັດບ້ານໜອງແຂ ເມືອງສະໜາມໄຊ ແຂວງອັດຕະປື. ຂໍເຊີນຊວນເດີ ແມ່ອອກ ຕົນຍາດໂຍມ ຢູ່ໃກ້ຢູ່ໄກ ມາທຳບຸນນຳແມ່ປັດເດີ ຢູ່ວັດບ້ານໜອງແຂ. ສັບພີຕິໂຍວິວັດຊັນຕຸ ສັບພະໂລໂກວິນັດສະຕຸ ມາເຕພະວັດວັນຕະລາໂຍ ສຸຂີ ທີຄາຍຸໂກພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທັມມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ. ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ເປັນທີ່ທຸກເມື່ອທຸກຍາມ ມີແຕ່ຄວາມສຸກຄວາມຈະເລີນເດີ ໄປມາທາງໃດ ຊື້ໄດ້ຂາຍໝານ ລ່ຳລວຍເງິນທອງເດີ ໄປທາງລາວ ໄປທາງບົກ ໄປທາງອາກາດກໍດີ ລົດມາແຕ່ນະຄອນຫຼວງວຽງຈັນ ລົດຖີ່ ມາທຳບຸນ ແລ້ວກໍຕິດຕາມມາດ້ວຍແມ່ອອກ ວິດຫູເກັບເງິນຈຳນວນ 50,000 ກີບ ແລ້ວກໍຕິດຕາມມາດ້ວຍແມ່ວິໄລເນາະ ແມ່ວິໄລ ວິດຂຸນພິດ ຈາກປະເທດໄທ ໂມທະນາຈຳນວນປັດໄຈ 1,000 ບາດ ສາທຸ ຢູ່ດີມີແຮງເດີແມ່ເດີ ມີແຕ່ຄວາມສຸກຄວາມຈະເລີນ ສຸຂະພາບເຂັ້ມແຂງແຂງແຮງ ໝັ້ນຄົງໃນພະພຸດທະສາສະໜາຕະຫຼອດປີຕະຫຼອດໄປ ເຈົ້າອະທິການວັດ ສາທຸ ວັດບ້ານ